ສະບາຍດີນ້ອງໆທຸກຄົນ. ສະບາຍດີເອື້ອຍຄູ. ມື້ນີ້ເອື້ອຍຄູຈະພານັກຮຽນມາຮຽນວິທີວັດແທກບໍລິມາດຂອງສິ່ງຂອງໃດໜຶ່ງທີ່ຢູ່ໃກ້ຕົວເຮົາ. ພວກນ້ອງຢາກຮຽນບໍ່? ໂດຍເອື້ອຍຄູ. ກ່ອນຈະໄປເຂົ້າບົດຮຽນ, ເອື້ອຍຄູຈະຖາມພວກນ້ອງກ່ອນເດີ້ ວ່າມີໃຜຮູ້ບໍ່? ຕຸກນ້ຳທີ່ພວກນ້ອງໃສ່ນ້ຳມາກິນຢູ່ໂຮງຮຽນ ມີນ້ຳຢູ່ເທົ່າໃດ? ໃຜສາມາດຕອບເອື້ອຍຄູໄດ້ແດ່? ນ້ອງບໍ່ຮູ້ເອື້ອຍຄູ. ນ້ອງກໍບໍ່ຮູ້ຄືກັນເອື້ອຍຄູ. ບໍ່ຮູ້ກໍບໍ່ເປັນຫຍັງພວກນ້ອງ. ພວກນ້ອງເຄີຍເຫັນອັນນີ້ບໍ່? ບໍ່ເຄີຍເຫັນເອື້ອຍຄູ. ນ້ອງເຄີຍເຫັນເອື້ອຍຄູ. ນ້ອງເຫັນແມວມັນມາໃສ່ນ້ຳຢູ່. ນ້ອງເຄີຍເຫັນພໍ່ນ້ອງໃຊ້ຢູ່ເອື້ອຍຄູ, ແຕ່ບໍ່ຮູ້ວ່າແມ່ນຫຍັງ. ອັນນີ້ແມ່ນເອີ້ນວ່າໂຖນ້ຳ ຫຼື ເຍືອກນ້ຳເດີ້ພວກນ້ອງ. ເອົາໄວ້ໃສ່ນ້ຳໄວ້ດື່ມກິນ ແລະ ວັດແທກບໍລິມາດຂອງນ້ຳ. ພວກນ້ອງສັງເກດເຫັນຫຍັງບໍ່? ຢູ່ຂ້າງຂອງໂຖນ້ຳນີ້ຈະມີຂີດ ແລະ ຕົວເລກບອກ, ນັ້ນໝາຍເຖິງຈຳນວນຂອງນ້ຳທີ່ມີໃນໂຖ. ນັກຮຽນຈື່ໄດ້ບໍ່? ມື້ກ່ອນນີ້ທີ່ເອື້ອຍຄູບອກໃຫ້ພວກນ້ອງເອົາພາຊະນະ ຫຼື ກ່ອງ, ຕຸກ ແລະ ຂວດແກ້ວມາຄົນລະໜຶ່ງອັນ. ພວກນ້ອງໄດ້ເອົາມາບໍ່ມື້ນີ້? ໂດຍເອື້ອຍຄູ. ນ້ອງເອົາກ່ອງນົມມາເອື້ອຍຄູ. ນ້ອງເອົາກະຕຸກນ້ຳດື່ມມາເອື້ອຍຄູ. ນ້ອງເອົາຕຸກນ້ຳດື່ມມາ. ສ່ວນນ້ອງເອົາຂວດແກ້ວມາ. ເອື້ອຍຄູຈະໃຫ້ພວກນ້ອງໃຊ້ຈອກຜອງເຫຼົ່ານີ້ ຜອງນ້ຳໃສ່ພາຊະນະທີ່ພວກນ້ອງເອົາມາ, ເບິ່ງວ່າມັນມີນ້ຳຫຼາຍປານໃດ. ອອກມາເອົາເລີຍ. ໂດຍເອື້ອຍຄູ. ເອື້ອຍຄູ, ກ່ອງນົມຂອງນ້ອງໃສ່ໄດ້ສາມຈອກພໍດີ. ເອື້ອຍຄູ, ຕຸກນ້ຳຂອງນ້ອງໃສ່ໄດ້ຫົກຈອກພໍດີ. ເອື້ອຍຄູ, ຕຸກນ້ຳດື່ມຂອງນ້ອງໃສ່ໄດ້ 30 ຈອກພໍດີ. ເອື້ອຍຄູ, ຂວດແກ້ວຂອງນ້ອງໃສ່ໄດ້ 12 ຈອກພໍດີ. ເກັ່ງຫຼາຍພວກນ້ອງ, ພວກນ້ອງເຮັດໄດ້ດີຫຼາຍ, ຊົມເຊີຍເດີ້. ການວັດແທກໂດຍໃຊ້ຈອກຜອງນ້ຳໃສ່ພາຊະນະຂອງພວກນ້ອງ ສາມາດບອກບໍລິມາດໄດ້ຢ່າງຊັດເຈນບໍ່? ບໍ່ຊັດເຈນເອື້ອຍຄູ. ພວກເຮົາຮູ້ແຕ່ຈຳນວນຈອກ, ແຕ່ບໍ່ຮູ້ວ່າມັນມີຫຼາຍປານໃດ. ແມ່ນແລ້ວພວກນ້ອງ, ມັນບໍ່ຊັດເຈນ ແລະ ກໍບໍ່ຮູ້ວ່າມັນມີບໍລິມາດເທົ່າໃດແທ້. ຕໍ່ໄປເອື້ອຍຄູຈະພາພວກນ້ອງໄປຮຽນຮູ້ວິທີວັດແທກບໍລິມາດນ້ຳ ແລະ ຫົວໜ່ວຍວັດແທກບໍລິມາດເດີ້. ພວກເຮົາພາກັນອອກໄປຮຽນຮູ້ນອກຫ້ອງກັນເລີຍເນາະ. ໂດຍເອື້ອຍຄູ. ນັກຮຽນຮູ້ບໍ່ວ່າໃນໂຖນ້ຳນີ້ມີນ້ຳຢູ່ຫຼາຍປານໃດ? ໃຫ້ພວກນ້ອງສັງເກດເບິ່ງຂີດ ແລະ ຕົວເລກຢູ່ຂ້າງໂຖນ້ຳນີ້ເດີ້ ວ່ານ້ຳຢູ່ທີ່ເລກໃດ? ຢູ່ທີ່ເລກ 1000 ເອື້ອຍຄູ. ເອື້ອຍຄູຈະອະທິບາຍໃຫ້ຟັງ. ໃນການວັດແທກບໍລິມາດນ້ຳ, ພວກເຮົາໃຊ້ຄຳວ່າ ລິດ ແລະ ມິນລີລິດ ເວົ້າຕໍ່ທ້າຍຕົວເລກທີ່ພວກເຮົາວັດແທກມາໄດ້. ຕົວຢ່າງ, ຫວ່າງກີ້ນີ້ທີ່ຄູເອົານ້ຳໃສ່ໂຖແລ້ວໃຫ້ພວກນ້ອງເບິ່ງ, ພວກນ້ອງເຫັນວ່ານ້ຳໃນໂຖເທົ່າກັບຕົວເລກ 1000 ທີ່ຢູ່ຂ້າງໂຖ, ນັ້ນສະແດງວ່າມີນ້ຳໃນໂຖ 1 ລິດ, ຊຶ່ງໃນ 1 ລິດຈະມີຢູ່ 1000 ມິນລີລິດ, ກໍຄື 10 ຂີດຍາວທີ່ຢູ່ລະຫວ່າງ 0 ຫາ 1000 ແລະ ໜຶ່ງຂີດສັ້ນແມ່ນ 50 ມິນລີລິດນັ້ນເອງ. ໃຫ້ພວກນ້ອງນັບຕາມເອື້ອຍຄູເດີ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ພວກນ້ອງພໍເຂົ້າໃຈແລ້ວບໍ່? ບໍ່ເຂົ້າໃຈຄັກປານໃດເອື້ອຍຄູ, ແຕ່ນ້ອງຂໍລອງວັດແທກເບິ່ງດ້ວຍຕົນເອງໄດ້ບໍ່? ໄດ້ນ້ອງ, ມາແທກໃຫ້ເອື້ອຍຄູເບິ່ງເລີຍ. ເອື້ອຍຄູຈະໃຫ້ນ້ອງວັດແທກບໍລິມາດນ້ຳຂອງຕຸກນ້ຳດື່ມທີ່ນ້ອງເອົາມາເດີ້. ນ້ອງຈັບຕຸກນ້ຳຕົນເອງອອກມາເລີຍ. ໂດຍເອື້ອຍຄູ. ເຮົາຈະຮູ້ໄດ້ແນວໃດເອື້ອຍຄູ ວ່າຕຸກນ້ຳນີ້ມີນ້ຳຢູ່ຈັກລິດ. ໃຫ້ນ້ອງເບິ່ງທີ່ຂ້າງຕຸກນ້ຳເດີ້ ຈະມີຕົວເລກຂຽນບອກບໍລິມາດຂອງຕຸກນ້ຳນັ້ນວ່າສາມາດໃສ່ນ້ຳໄດ້ຈັກລິດ. ນ້ອງເຫັນແລ້ວເອື້ອຍຄູ ມັນຂຽນວ່າ 600 ມລ ໝາຍເຖິງ 600 ລິດ ແມ່ນບໍ່ເອື້ອຍຄູ? ບໍ່ແມ່ນເດີ້ນ້ອງ 600 ມລ ໝາຍເຖິງ 600 ມິນລີລິດເດີ້ນ້ອງ. ພວກເຮົາຂຽນ ແລະ ເອີ້ນຫົວໜ່ວຍວັດແທກບໍລິມາດດັ່ງນີ້. ພາສາລາວຂຽນວ່າ ລິດ, ຂຽນຫຍໍ້ແມ່ນ ລ. ພາສາອັງກິດຂຽນວ່າ L. ພາສາລາວຂຽນວ່າ ມິນລີລິດ, ຂຽນຫຍໍ້ແມ່ນ ມລ. ພາສາອັງກິດຂຽນວ່າ ml. ພາສາລາວຂຽນວ່າ 1 ລິດ ເທົ່າກັບ 1000 ມິນລີລິດ ຫຼື ພາສາອັງກິດຂຽນວ່າ 1 L ເທົ່າ 1000 ml. ພາສາລາວຂຽນວ່າ 0.1 ລິດ ເທົ່າກັບ 100 ມິນລີລິດ ຫຼື ພາສາອັງກິດຂຽນວ່າ 0.1 L ເທົ່າກັບ 100 ml. ແກ້ວຕາ ໃຫ້ນ້ອງລອງເອົານ້ຳຈາກຕຸກນ້ຳນ້ອງມາຖອກໃສ່ໂຖນ້ຳເອື້ອຍຄູເບິ່ງ. ໂດຍເອື້ອຍຄູ. ພວກນ້ອງສັງເກດເຫັນນ້ຳຢູ່ໃນໂຖເອື້ອຍຄູບໍ່ ວ່າມັນເທົ່າກັບຈັກຂີດທີ່ຢູ່ຂ້າງໂຖ? ນ້ອງເຫັນເອື້ອຍຄູ ເທົ່າກັບຫົກຂີດຍາວພໍດີເອື້ອຍຄູ. ເກັ່ງຫຼາຍແກ້ວຕາ. ນ້ຳມີບໍລິມາດເທົ່າກັບຫົກຂີດຍາວທີ່ຢູ່ຂ້າງໂຖ. ນັ້ນສະແດງວ່າມີນ້ຳຢູ່ໃນໂຖເທົ່າກັບ 600 ມິນລີລິດ. ມີໃຜຢາກອອກມາທົດລອງອີກບໍ່? ໂດຍເອື້ອຍຄູ ນ້ອງຂໍອອກໄປທົດລອງ. ໄດ້ນ້ອງ, ໃຫ້ນ້ອງເອົາກ່ອງນົມທີ່ນ້ອງເອົາມາອອກມານຳເລີຍ. ໂດຍເອື້ອຍຄູ. ກ່ອງນົມຂອງນ້ອງສາມາດໃສ່ນ້ຳໄດ້ແມ່ນ 300 ມິນລີລິດ ຖືກບໍ່ເອື້ອຍຄູ? ຖືກຕ້ອງແລ້ວນ້ອງ. ຕໍ່ໄປໃຫ້ນ້ອງເອົາມາຖອກໃສ່ໂຖນ້ຳເອື້ອຍຄູເບິ່ງ. ພວກນ້ອງສັງເກດເຫັນນ້ຳຢູ່ໂຖເອື້ອຍຄູບໍ່ ວ່າມັນເທົ່າກັບຈັກຂີດທີ່ຢູ່ຂ້າງໂຖ? ສາມຂີດເອື້ອຍຄູ. ຖືກຕ້ອງແລ້ວນ້ອງ. ນ້ຳມີບໍລິມາດເທົ່າກັບສາມຂີດຍາວທີ່ຢູ່ຂ້າງໂຖ, ນັ້ນສະແດງວ່າມີນ້ຳຢູ່ໃນໂຖເທົ່າກັບ 300 ມິນລີລິດ. ມີໃຜຢາກອອກມາທົດລອງອີກບໍ່? ນ້ອງຂໍອອກໄປທົດລອງເອື້ອຍຄູ. ໃຫ້ນ້ອງເອົາຂວດແກ້ວທີ່ນ້ອງເອົາມາອອກມານຳເລີຍ. ໂດຍເອື້ອຍຄູ. ຂວດແກ້ວຂອງນ້ອງສາມາດໃສ່ນ້ຳໄດ້ແມ່ນ 1200 ມິນລີລິດ. ພວກນ້ອງສັງເກດເຫັນນ້ຳຢູ່ໂຖເອື້ອຍຄູບໍ່ ວ່າມັນເທົ່າກັບຈັກຂີດທີ່ຢູ່ຂ້າງໂຖ? ເທົ່າກັບເລກ 1000 ແລະ ອີກໜຶ່ງຂີດສັ້ນເອື້ອຍຄູ. ຖືກຕ້ອງແລ້ວນ້ອງ. ພວກເຮົາສາມາດເວົ້າໄດ້ວ່າ ມີນ້ຳ 1 ລິດກັບ 200 ມິນລີລິດ ຫຼື 1.2 ລິດ, ເພາະວ່າ 200 ມິນລີລິດແມ່ນ 0.2 ລິດ. ໂດຍເອື້ອຍຄູ, ຂວດແກ້ວຂອງນ້ອງສາມາດບັນຈຸບໍລິມາດນ້ຳໄດ້ແມ່ນ 1 ລິດກັບ 200 ມິນລີລິດ. ນ້ອງຂໍລອງເປັນຄົນສຸດທ້າຍເອື້ອຍຄູ. ຕຸກນ້ຳຂອງນ້ອງສາມາດໃສ່ນ້ຳໄດ້ 20 ເທື່ອຂອງໂຖ 1 ລິດ. ສະແດງວ່າຕຸກນ້ຳຂອງນ້ອງສາມາດໃສ່ນ້ຳໄດ້ຮອດ 20 ລິດ ແມ່ນບໍ່ເອື້ອຍຄູ? ແມ່ນແລ້ວກັນຍາ. ເກັ່ງຫຼາຍນ້ອງໆທຸກຄົນ. ຄຳຖາມທວນຄືນ. ໜຶ່ງ, ລິດແມ່ນຫົວໜ່ວຍວັດແທກບໍລິມາດຂອງນ້ຳ, ຖືກຫຼືຜິດ? ສອງ, ມິນລີລິດແມ່ນຫົວໜ່ວຍວັດແທກບໍລິມາດຂອງນ້ຳ, ຖືກຫຼືຜິດ? ສາມ, 1000 ມິນລີລິດເທົ່າກັບ 10 ລິດ, ຖືກຫຼືຜິດ? ສີ່, 1000 ມິນລີລິດເທົ່າກັບ 1 ລິດ ຖືກຫຼືຜິດ? ຫ້າ, 1200 ມິນລີລິດເທົ່າກັບ 1.2 ລິດ ຖືກຫຼືຜິດ?